ເນາະ ມື້ນີ້ພາມາເຮັດວັກຊີນເນາະ ນິວຄາສເຊິນ. ຄອກນີ້ແມ່ນກະຢາກຊ້າໜ້ອຍໜຶ່ງເນາະ ຄາປີໃໝ່ບໍ່ໄດ້ເຮັດ. ເປັນແມ່ ເປັນແມ່ດຳໃຫຍ່ເຮົາເນາະ ແມ່ພັນຫຼັກ. ແມ່ນີ້ເປັນມ້າງ່ອນປະສົມກັບເສືອດຳສັງວຽນແຕກທີ່ນຳມາ ລູກສາຍເສືອດຳສັງວຽນແຕກນຳມາຈາກພໍ່ວຸດເນາະ. ພໍ່ສູດຄອກນີ້ແມ່ນເປັນສາຍຈັກກະລິນເນາະ ທີ່ວ່າໄປແບ່ງນຳສ່ຽວຕິກເນາະ ຕິກ ຄ້າຍຕິກຄົນບ້ານນາ. ຜູ້ໃດເຄີຍເອົາໄກ່ນຳເພິ່ນກໍຊິຮູ້ເນາະ ເພິ່ນພັດທະນາສາຍພະມ້າມາກ່ອນເນາະ. ງາມຫຼາຍນະຊຸດນີ້ ລູກດີ ແລ້ວກໍບໍ່ໃຫຍ່ປານໃດ. ຄິດວ່າຕົວຜູ້ຫົກ ຕົວແມ່ສີ່ເນາະ 13 ໂຕ ເຫຼືອແຕ່ 10 ຕາຍໄປແຕ່ນ້ອຍໄປສາມໂຕເນາະ. ອຸປະກອນກໍມີຫຼາຍເນາະ ນິວຄາສເຊິນຊື້ມາວານນີ້ເນາະ ແລ້ວຊິໝາຍປີກເພິ່ນພ້ອມເນາະ. ໝາຍປີກເຮົາກໍບໍ່ໄດ້ໃສ່ຄລິບໃຫ້ຫຍັງຄືເພິ່ນດອກ ເຄເບິນໄທເນາະ ສີຕ່າງໆນີ້ເນາະ. ອຸປະກອນກໍມີຫຍັງຫຼາຍເນາະ ມີດຕັດ ໄມ້ສຽບເອັນ. ຄອກນີ້ກໍໝາຍໄປແລ້ວເນາະ ສີຂຽວໆເນາະ ເປັນອອກສາຂຽວງາມທຸກໂຕເນາະ ໄກ່ຄອກນີ້. ແມ່ມັນດຳ ພໍ່ອອກສາດ່າງໆເນາະ. ແລ້ວມີເວລາຊິຣີວິວພໍ່ກັບແມ່ໃຫ້ເບິ່ງເນາະ ເປັນແມ່ພັນຫຼັກຂອງເຮົາ ງາມຫຼາຍຊຸດນີ້ເນາະ.